ເລື່ອງລາວຂອງເດັກນ້ອຍຜູ້ໜຶ່ງທີ່ມີຊື່ວ່າສາລີ. ສາລີກໍເປັນເດັກນ້ອຍອີກຜູ້ໜຶ່ງທີ່ໃຫຍ່ມາໃນຄອບຄົວທີ່ບໍ່ຄ່ອຍອົບອຸ່ນປານໃດ ແລະ ໃນມື້ທຳມະດາມື້ໜຶ່ງທີ່ພໍ່ແມ່ກໍຜິດຖຽງກັນຕາມປົກກະຕິ, ສາລີໄດ້ເຂົ້າໄປເຈີກ່ອງສີ່ຫຼ່ຽມອັນໜຶ່ງ ເຊິ່ງມັນເປັນກ່ອງວິເສດ ທີ່ເມື່ອໃດເມື່ອສາລີຮູ້ສຶກຢ້ານກົວ, ສາລີກໍຊິເຂົ້າໄປຫຼົບໃນກ່ອງນັ້ນ. ກ່ອງນັ້ນເປັນທັງບ່ອນອາໄສຂອງສາລີ ແລະ ເປັນບ່ອນພັກພິງໃຈ ໃນວັນທີ່ສາລີບໍ່ມີໃຜແລ້ວ. ບໍ່ວ່າເລື່ອງໃນຊີວິດທີ່ຜ່ານມາ, ບໍ່ວ່າເລື່ອງຊີວິດ ຫຼືວ່າໝູ່ຜິດຖຽງກັນ, ກ່ອງນີ້ກໍຈະຢູ່ນຳສາລີສະເໝີ, ບໍ່ເຄີຍໄປໃສ. ແຕ່ເຖິງຢ່າງໃດກໍຕາມ, ເຖິງກ່ອງນັ້ນຊິພິເສດພຽງໃດ, ແຕ່ມັນກໍບໍ່ອາດປະຕິເສດຄວາມຈິງໄດ້ວ່າ ເມື່ອສາລີໄດ້ເຂົ້າໄປໃນກ່ອງນັ້ນແລ້ວ, ສາລີກໍຈະຮູ້ສຶກປອດໄພ. ແຕ່ຖ້າວ່າເວລາທີ່ສາລີຮູ້ສຶກຢ້ານກົວ, ກໍຊິເຂົ້າໄປໃນກ່ອງນັ້ນສະເໝີ. ມັນຈຶ່ງເຮັດໃຫ້ເມື່ອເວລາຜ່ານໄປດົນໆ, ສາລີກໍກາຍເປັນຄົນທີ່ເຂົ້າສັງຄົມບໍ່ເກັ່ງ. ຈົນໃນສຸດທ້າຍ, ລາວກໍບໍ່ເຫຼືອໃຜນອກຈາກຢູ່ໃນກອບທີ່ຕົວເອງກຳນົດຂຶ້ນມາ.